ສຳບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ. ມື້ນີ້ມາຢູ່ທົ່ງໄຮ່ທົ່ງນາບ່າວກ້ອງເນາະ ຢູ່ສວນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຄວາມຫວັງດຽວຂອງບ່າວກ້ອງໃນປີນີ້ຄືການກະເສດພີ່ນ້ອງ ການປູກມັນປູກເຂົ້າໃນປີນີ້ ເພາະວ່າລົງທຶນລົງແຮງຫຼາຍແຮງເນາະ. ນີ້ດຸດໄຮ່ດຸດນາໃໝ່ເນາະ ດຸດເບີກນາຕ່າງນານາ ປີນີ້ລົງທຶນຫຼາຍຄັກເນາະ. ກໍຄືຄວາມຫວັງດຽວ ຫອບຄວາມຫວັງມາແຕ່ກຸງເທບພຸ້ນແຫຼະເນາະ ຫາເງິນຫາຄຳມາກໍໄດ້. ມື້ນີ້ໄດ້ລຸງມາຊ່ອຍເນາະ ເພິ່ນເປັນເຂີຍເນາະ ມາໄດ້ກັບເອື້ອຍບ່າວກ້ອງເນາະ ເອື້ອຍ ນຳເອື້ອຍ ນຳເອື້ອຍເນາະ ແຕ່ວ່າກໍເອີ້ນໄປຕາມນາມຕາມຫຍັງເນາະພີ່ນ້ອງເນາະ. ມື້ນີ້ກໍຊິໄຖນາ ແລ້ວກໍຊິຫວ່ານເລີຍພີ່ນ້ອງເອີຍ. ຝົນຕົກມື້ຄືນນີ້ ນ້ຳກໍມີແດ່ເນາະ ມີແດ່ ນ້ຳກໍມີແດ່ ນ້ຳກໍມີແດ່ພີ່ນ້ອງເອີຍ. ກໍພໍໄດ້ໃຫ້ມັນຊຸ່ມເຢັນ. ເອົາປູກມັນກໍ ໂອ້ຍ ສາມມື້ສີ່ມື້ແລ້ວພີ່ນ້ອງເອີຍ ຝົນກຳລັງຕົກຮ່ຳ ບໍ່ແມ່ນຊິຕາຍເບິດລະບໍ່ນີ້. ເດ້ ຢູ່ຜູ້ເຮົາ ຜູ້ກໍມີເດ້ ໂຕເຮົາສຽບຫຼັກນະ. ໃຫ້ລຸງລາວປ່ຽນລໍ້ລົດຊະກ່ອນເນາະ. ນີ້ກໍນ້ອງນຸ່ງຫຼານມາຊ່ອຍເນາະ ຊ່ອຍຄົນລະໄມ້ຄົນລະມື ເພິ່ນຢາກໃຫ້ບ່າວກ້ອງແລ້ວ ໄປຫາເງິນຫາຄຳມາປີນີ້ ຍັງບໍ່ທັນຫາເງິນຫາຄຳເລີຍພີ່ນ້ອງ ບ່າວກ້ອງນະ ມີແຕ່ລາຍອອກຢ່າງດຽວເລີຍປີນີ້ນະ. ໂອ້ໂຫ ເນາະ ນີ້ພີ່ນ້ອງ ຊ່ອຍກັນເນາະ ຄົນລະໄມ້ຄົນລະມື ຄວາມຫວັງດຽວແຫຼະ ຜູ້ໃດກໍໄດ້ ປີນີ້ເຮັດໄຮ່ໃສ່ສວນເນາະ. ດຽວມາເບິ່ງມັນນຳກັນພີ່ນ້ອງ ມັນກໍໄດ້ ມັນກຳລັງປົ່ງຍອດພີ່ນ້ອງເອີຍ. ມັນກຳລັງປົ່ງຍອດ. ຄວາມຫວັງດຽວຂອງບ່າວກ້ອງອີ່ຫຼີເດ້ອັນນີ້ນະ. ໂອ້ຍ ວ່າຜົມເວົ້າຫຼິ້ນ ປູກບ້ານເຈົ້າຂອງແລ້ວ ເມືອປູກບ້ານພໍ່ເຖົ້າ ບ້ານພໍ່ເຖົ້າເຫຼືອອີກສວນໜຶ່ງເນາະ ສວນດົງພີ່ນ້ອງເອີຍ. ອັນນີ້ໄຮ່ນາ ໄຮ່ລະໄລ ໄຮ່ລະໄລໜ້ອຍໆເນາະພີ່ນ້ອງເນາະ ປະມານ 3 ໄຮ່ນີ້ 3 ໄຮ່ 3 ໄຮ່ໜ້ອຍໆເນາະ. ມັນກະບໍ່ຫຼາຍປານໃດ ປີນີ້ປະມານ 10 ໄຮ່ເນາະ 10 ກວ່າໄຮ່ ປະມານນີ້ແຫຼະພີ່ນ້ອງ. ແຕ່ວ່າບໍ່ຮູ້ວ່າຜົນຜະລິດປີໜ້າມັນຊິໃຫ້ຜົນຕອບແທນບ່າວກ້ອງຈັ່ງໃດເນາະ. ຖ້າວ່າລາຄາດີກໍໜ້າຊິໄດ້ແດ່ຈັກໜ້ອຍເນາະ ໄດ້ເງິນມາຕໍ່ຍອດເຮັດອີກຈັກໜ້ອຍເນາະພີ່ນ້ອງເນາະ ຕໍ່ອອກໄປເລື້ອຍໆເນາະ. ເພາະວ່າເຮົາກໍເອົາທຶນແຕ່ລະປີ ແຕ່ລະປີນັ້ນແຫຼະ ຂະຫຍັບຂະຫຍາຍທີ່ທາງທຳມາຫາກິນການກະເສດເຮົາຕ່າງໆນານາເນາະພີ່ນ້ອງເນາະ. ຄັນຢາກເປັນຄົນຮັ່ງວົນມີ ຄົນພໍຢູ່ພໍກິນກໍຂະຫຍັນເອົາ ບ້ານເຮົາເມືອງເຮົາ ມີທີ່ທາງທຳມາຫາກິນເນາະ ໄດ້ເຮັດໄດ້ສ້າງກໍເຮັດໄປເນາະ. ພໍ່ແມ່ເຮົາເຮັດໃຫ້ສ່ຳນີ້ ເຮົາກໍເຮັດຕໍ່ຍອດເພິ່ນເນາະພີ່ນ້ອງເນາະ. ຈັ່ງໃດກໍໄດ້ເນາະ. ອັນນີ້ລຸງເນາະ ນ້ອງຊາຍເພິ່ນເນາະ ມາຊ່ອຍກັນເນາະ. ດຽວພີ່ນ້ອງ ດຽວຫາປ່ຽນລໍ້ລົດນຳກັນກ່ອນເນາະ. ຂອບໃຈໝູ່ຄູ່ ຂອບໃຈອັນຍາຕິພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍ ມາໄຖໄຮ່ນາມື້ນີ້ ຫວ່ານເຂົ້າ ຟ້າກໍຮ້ອງຮຶມໆຢູ່. ດີແຕ່ບ່າວກ້ອງມີໝູ່ຄູ່ອ້າຍນ້ອງເນາະ ມາຊ່ອຍເຫຼືອ. ມື້ນີ້ໝູ່ມາຊ່ອຍຄັນໜຶ່ງ ແລ້ວກະລຸງຄົນໜຶ່ງເນາະ ມາຊ່ອຍ ປ່ຽນກັນໄຖ ປ່ຽນກັນຄາດ ໄຮ່ນັ້ນໄຖ ໄຮ່ນີ້ຄາດເນາະພີ່ນ້ອງເນາະ. ບ່າວກ້ອງກໍຫວ່ານ ເພາະວ່າໄຖແລ້ວວ່າງຫັ້ນນະ ບ່າວກ້ອງກໍໃຫ້ລຸງລາວຄາດເນາະ ໃຫ້ໝູ່ຂຶ້ນໄປໄຖຖ້າເນາະ ຊ່ວຍເຫຼືອກັນເນາະພີ່ນ້ອງເນາະ. ມິດຕະພາບດີໆ ໝູ່ກໍບໍ່ຕ້ອງມີຫຼາຍ ໝູ່ມີໜ້ອຍແຕ່ຮ້ອຍເນາະພີ່ນ້ອງເນາະ. ມື້ນີ້ກໍໜ້າຊິແລ້ວພີ່ນ້ອງເອີຍ ບໍ່ຫຼາຍໄຮ່ດອກ. ຂອບໃຈຫຼາຍໆ ທີ່ມາຊ່ອຍເຫຼືອກັນເນາະພີ່ນ້ອງເນາະ. ທາງນັ້ນກໍຈານງ່ອງເນາະ ໝູ່ຄູ່ຮັກແພງກັນ ແຕ່ໃດມາ ສາມໄຮ່ພີ່ນ້ອງເອີຍ ໄຮ່ໄລ່ກວ່າພຸ້ນແຫຼະ ຄິດວ່ານະ. ໄຮ່ໃຫຍ່ບໍ່? ຄັນວ່າດຳກໍຊິໄດ້ເຂົ້າຫຼາຍຢູ່ພີ່ນ້ອງ ແຕ່ວ່ານາບໍ່ມີຄົນເຮັດປານໃດນະ ພໍ່ລາວກໍໄປເຮັດວຽກເຮັດຫຍັງເນາະ ນ້ອງກໍໄປເຮັດວຽກເຮັດຫຍັງ ບ່າວກ້ອງກໍຊິເມືອຢູ່ບ້ານເມຍ ຊິທ່ຽວລົງທ່ຽວຂຶ້ນທ່ຽວລົງກໍບໍ່ໄຫວພີ່ນ້ອງເອີຍ ເງິນຄ່າໃຊ້ຈ່າຍຫຼາຍໂພດເນາະ ຫຼົບຂຶ້ນຫຼົບລົງ ຂຶ້ນມານີ້ກໍຊິເຮັດທາງພຸ້ນອີກເນາະພີ່ນ້ອງເນາະ. ຈັ່ງວ່າພາວໃຫ້ເຮັດຊ່ອຍແມ່ໃຫ້ແລ້ວເນາະ. ນີ້ຫວ່ານແລ້ວພີ່ນ້ອງເອີຍ ຫວ່ານແລ້ວນີ້ ຫວ່ານແລ້ວກໍຄາດເລີຍເນາະຕອນນີ້. ດຽວຊິໄປໄຖນາຊ່ອຍໝູ່ອີກ ໄຮ່ນາກໍຢາກລົມແດ່ ຝົນຕົກມື້ຄືນນີ້ເນາະ. ໂອ້ຍ ຮ້ອນຫຼາຍ. ຕຽມເຂົ້າຕຽມຫຍັງຫວ່ານພີ່ນ້ອງເອີຍ ໄປໃຫ້ໝູ່ໄຖໂຕນີ້. ນານູນພີ່ນ້ອງເອີຍ ນານູນ ນານູນ ນາສູງຫຼາຍ ມັນບໍ່ຄ່ອຍສົມບູນປານໃດ ນາກໍໄດ້ ນາເຮັດຈາກສວນມັນພີ່ນ້ອງເອີຍ. ອັນນີ້ຄັນນາ ລົດໄຖໄຕ່ໄດ້ ຄັນເຮັດໃຫ້ລົດໄຖໄຕ່ໄດ້ກໍໄຕ່ໄດ້ເນາະພີ່ນ້ອງເນາະ. ຖືວ່າກວ້າງຂວາງຢູ່ ພໍກິນອີ່ແມ່ດອກ ຄັນວ່າມັນເປັນໝາກເປັນໜ່ວຍເນາະ. ປີນີ້ກໍທຸ່ມເທເຕັມທີ່ເນາະ ເຮັດເພື່ອຄອບຄົວ. ເອົ້າ ພີ່ນ້ອງເອີຍ ປະມານນີ້ເນາະ ດຽວຈັ່ງເບິ່ງຊ່ວງຄາດໄຮ່ນີ້ເນາະ. ຂຶ້ນກິນເຂົ້າທ່ຽງ ວ່າຊິໄຖໃຫ້ມັນແລ້ວໄຮ່ນີ້ເນາະພີ່ນ້ອງເນາະ ໄຖແລ້ວໄຮ່ນີ້. ດຽວເພິ່ນວ່າ ສ່ຽວເພິ່ນວ່າຊິໄຖໃຫ້ມັນຮອດເຄິ່ງຈັ່ງມາໄຖມຶງ ເພິ່ນວ່າ. ບ່າວກ້ອງກໍໄຖບໍ່ທັນເກັ່ງດອກ ໃຫ້ໝູ່ຄູ່ສອນ ໃຫ້ລຸງລາວສອນແດ່ເນາະ. ເພາະວ່າປີນີ້ຄືວ່າກຳລັງເຮັດນາແບບສົມບູນ ເຕັມຮ້ອຍນະ ໄດ້ຈັບ ໄດ້ໄຖ ໄດ້ປ່ຽນລໍ້ກິ້ງໄຖຕ່າງໆນານາເນາະ ໄດ້ເຮັດເອງແດ່ເນາະປີນີ້. ແຕ່ລະປີບໍ່ຄ່ອຍໄດ້ເຮັດເນາະພີ່ນ້ອງເນາະ ຄືວ່າໃຊ້ເວລາການຫາເງິນເນາະ. ຄວາມຫວັງດຽວແຫຼະພີ່ນ້ອງເອີຍ ນີ້ຂອງບ່າວກ້ອງກໍຄືການເຮັດໄຮ່ໃສ່ນາໃສ່ສວນເນາະ ເຮັດສວນຕ່າງໆນານາ. ນີ້ ອັນນີ້ກໍນ້ອງນຸ່ງມາຊ່ອຍເຫຼືອກັນ. ບ່າວກ້ອງຍັງວ່າມີບຸນ ຍັງວ່າໄປໃສຄືບໍ່ອົດບໍ່ຢາກນະ ມີໝູ່ຄູ່ທີ່ເບິ່ງແຍງອາໄສກັນໄດ້ນະ. ບໍ່ແມ່ນວ່າແຕ່ທັງໄທທັງລາວ ບ່າວກ້ອງໄປໃສນີ້ ໂອ້ຍ ຈະແມ່ນຄືວ່າມີໝູ່ຄູ່ນີ້ແຫຼະເບິ່ງແຍງ ແຕ່ລະບ່ອນແຕ່ລະທີ່ ຍາດຕິພີ່ນ້ອງນີ້ແຫຼະ ທີ່ອຸ້ມຊ່ວຍເຫຼືອຕ່າງໆນານາເນາະພີ່ນ້ອງເນາະ. ເອົາພີ່ນ້ອງ ດຽວບ່າວກ້ອງ ດຽວຊິໄຖຊ່ອຍໝູ່ກ່ອນເນາະ. ມັນຮອດເຄິ່ງແລ້ວບໍ່? ຍັງບໍ່ທັນຮອດເຄິ່ງຕິເນາະ. ຜູ້ປາຕີ້ກໍໄດ້ ຮະ ເຂົ້າກຳລັງມາເດ້ນະ ເບິ່ງມັນໃນນະເດີ. ເອີ ເຂົ້າກຳລັງມາ ຫຼາຍຊັ້ນບໍ? ໂອ້ ຫຼາຍຄົນເດ້ ເດັກນ້ອຍເຂົາບໍ່ໄດ້ຖືເຂົ້າຖືນ້ຳ ເຂົາເມື່ອຍມາ ເຂົາກໍກິນເຂົ້າກິນນ້ຳຕົວະ. ເອົາພີ່ນ້ອງເດ້ ເມຍວ່າຊິໄປຫາເຮັດກັບເຂົ້າກັບນ້ຳ.